ບັນຍາກາດຄືຢູ່ແຖວຢູໂຣບ ຢູ່ແຖວອັນຣັດເຊຍ ມົສໂກ ມົສໂກເລີຍເນາະ ເຫັນບໍ່? ໂອ້ຍ ສົດງົດງາມພີ່ນ້ອງເອີຍ ອະລັງການງານສ້າງ ເຂົາສ້າງຂຶ້ນມາ ນີ້ຄືເປັນທຶນເນາະ ທີ່ລົງທຶນໂດຍກົມບໍລິສັດດອງງິ້ວຄຳ ມາສຳປະທານຢູ່ພີ້ເນາະ 99 ປີເນາະ. ຢ່າພາດ ຢ່າພາດເນາະ ຖ້າຜູ້ໃດບໍ່ເຄີຍມາ ຄັ້ງໜຶ່ງໃນຊີວິດຕ້ອງມາໃຫ້ໄດ້ເດີພີ່ນ້ອງເດີ ໂດຍສະເພາະແມ່ນພີ່ນ້ອງຄົນໄທເນາະ. ມັນບໍ່ໄດ້ໄກເດ້ ມັນຕິດກັບຝັ່ງໄທເລີຍໃດ໋ ຫ່າງກັນພຽງມີອັນແມ່ນ້ຳໂຂງກັ້ນເສີຍໆ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ທີ່ເຂດເສດຖະກິດພິເສດສາມຫຼ່ຽມຄຳເນາະ. ຕອນນີ້ເຮົາຊິມາ ເຮົາອອກມາຮອດແຕ່ມື້ວານນີ້ແລ້ວ ແລ້ວກໍຕອນນີ້ເຮົາຊິໄປທ່ອງທ່ຽວອ້ອມໆນີ້ ສະຖານທີ່ທ່ອງທ່ຽວລອບໆນີ້ເບິ່ງເນາະ. ຕອນນີ້ເຮົາຢູ່ໃກ້ກັບນີ້ ເຫັນບໍ່ ໂຮງແຮມດອກງິ້ວຄຳ ມາເລີຍ. ຄືຖ້າຜູ້ໃດ ຖ້າເວລາເບິ່ງຂ້າມມາຈາກຝັ່ງໄທເນາະ ເຮົາຈະເຫັນຕຶກຕົວນີ້ລະ. ຕຶກຕົວນີ້ຢູ່ ຂະໜາດຂອງມັນຢູ່ທີ່ 19 ຊັ້ນເນາະ. ມື້ຄືນນີ້ເຮົາກໍເຂົ້າໄປກິນເຂົ້າເຢັນຢູ່ຊັ້ນທີ 14 ເລີຍ. ຕອນນີ້ເຂົາປະດັບປະດາຄ່ອນຂ້າງແບບວ່າສວຍສົດງົດງາມ ເນື່ອງຈາກວ່າຈະຮອດເທດສະການ ແບບວ່າເທດສະການດອກງິ້ວບານນະ ເຂົາຈະຈັດຂຶ້ນວັນທີ 26 27 28 ເດີ 28 ເປັນມື້ສຸດທ້າຍນະ. ເຂົາກໍເລີຍວ່າມາກ່ອນກຳນົດເລີຍ ມາທ່ຽວຊົມສະຖານທີ່ທ່ອງທ່ຽວຕ່າງໆ ບັນຍາກາດເຂດເສດຖະກິດພິເສດສາມຫຼ່ຽມຄຳກ່ອນພີ່ນ້ອງ ມາເລີຍ. ເມືອງແຫ່ງແດດສະຫວ່າງ. ທຸກຄົນ ຕອນນີ້ເຮົາຢືນຢູ່ຕໍ່ໜ້າໂຮງແຮມດອກງິ້ວຄຳ ເຫັນບໍ່? ອະລັງການງານສ້າງເດີ. ມູນຄ່າການກໍ່ສ້າງໄດ້ຍິນວ່າໝົດໄປຫຼາຍເນາະ ໄດ້ຍິນເທົ່າໃດວ່າບໍ່ແນ່ໃຈ ປະມານ 500 ລ້ານດອນລາບໍ ປະມານນີ້ເນາະ. ຖືວ່າມີທັງໝົດ 19 ຊັ້ນ ເຂົ້າໄປຂ້າງໃນ ຖ້າຜູ້ໃດມັກການສ່ຽງໂຊກແມ່ນຫຍັງກໍມີເນາະ ຢູ່ຊັ້ນໜຶ່ງ ຊັ້ນໜຶ່ງມີເດີ ເຕັມເນາະ ທຸກຮູບແບບນະ ເຂົ້າມາໄດ້ເລີຍ. ຖ້າໃຜບໍ່ມັກສ່ຽງໂຊກກໍເຂົ້າໄປຫຼິ້ນ ເຂົ້າໄປທ່ຽວໄດ້ສະບາຍເລີຍ ໂດຍສະເພາະແມ່ນພີ່ນ້ອງຝັ່ງໄທເນາະ ໂຕນີ້ມັນຕິດກັບໄທເລີຍ. ຄືສົມມຸດວ່າຢາກໄປທ່ຽວແຖວຢູໂຣບ ແຖວຝຣັ່ງເສດ ແຖວອັງກິດແບບນີ້ນະ ບໍ່ຈຳເປັນຕ້ອງໄປໄກເລີຍ ມານີ້ເນາະ. ນີ້ ນີ້ເຫັນບໍ່? ບັນຍາກາດຄືຢູ່ແຖວຢູໂຣບ ຢູ່ແຖວອັນຣັດເຊຍ ມົສໂກ ມົສໂກເລີຍເນາະ ເຫັນບໍ່? ໂອ້ຍ ສົດງົດງາມພີ່ນ້ອງເອີຍ ອະລັງການງານສ້າງ ເຂົາສ້າງຂຶ້ນມາ ນີ້ຄືເປັນທຶນເນາະ ທີ່ລົງທຶນໂດຍກົມບໍລິສັດດອງງິ້ວຄຳ ມາສຳປະທານຢູ່ພີ້ເນາະ 99 ປີເນາະ ເປັນແບບວ່າກາຍເປັນສະຫວັນແຫ່ງໜຶ່ງຂອງລາວໄປແລ້ວເນາະ. ອະລັງການງານສ້າງ ເຮັດໃຫ້ແບບວ່າໄວລຸ້ນ ເຮັດໃຫ້ຄົນລາວເນາະ ຫຼາຍຄົນ ເຮັດໃຫ້ຄົນລາວ ຄົນໄທ ຫຼືວ່າຄົນພະມ້າ ແຖວອາຊຽນນີ້ນະ ມີແບບວ່າມີວຽກເຮັດງານທຳເນາະ ໂດຍສະເພາະແມ່ນຄົນທີ່ຢູ່ຂົງເຂດໃກ້ໆນີ້ເນາະ ສາມາດສ້າງເນື້ອສ້າງຕົວໄດ້ກໍຈາກເຂດນີ້ເນາະ ຫຼາຍໆຄົນ. ໂອ້ ຂ້າງຫຼັງນີ້ເຫັນບໍ່? ບໍ່ຈຳເປັນໄປໄກນະຄົນເນາະ ຖ້າວ່າພີ່ນ້ອງຄົນໄທເນາະ ຢາກມາທ່ຽວຫັ້ນນະ ສາມາດຂ້າມມາ ນີ້ມັນໃກ້ໆກັບອຳເພີຊຽງແສນ ຈັງຫວັດຊຽງຮາຍທຸກຄົນເລີຍ ຂ້າມມາກໍແມ່ນແລ້ວເນາະ. ເວລາຢືນຈາກອຳເພີຊຽງແສນ ເບິ່ງກັບມາທາງນີ້ນະ ເຮົາຈະເຫັນຕຶກໂຕນີ້ເນາະ ຕຶກໂຮງແຮມດອກງິ້ວຄຳນີ້ ແລ້ວກໍແຖວນີ້ເຮົາເຫັນໝົດນະ. ນີ້ຄືເຂດເສດຖະກິດພິເສດສາມຫຼ່ຽມຄຳ ເປັນແບບວ່າເປັນຈຸດໜຶ່ງທີ່ແບບວ່າຖ່າຍຮູບງາມເນາະ. ເບິ່ງໄປທາງນີ້ຄືເຂົາກຳລັງກໍ່ສ້າງເນາະ ອາຄານສະໄຕຢູໂຣບເລີຍ ແລ້ວກໍປິ່ນມາທາງໜ້ານີ້ ໄປນີ້ຈະເປັນໂຮງແຮມດອກງິ້ວຄຳເນາະ ຕັ້ງສະຫງ່າອົກອົງອາດຢູ່ຕໍ່ໜ້ານີ້ເລີຍ ເຫັນບໍ່? ສ່ວນຫຼາຍອາຄານຕ່າງໆ ຫຼືວ່າຫຼາຍໆຢ່າງທີ່ເຂົາມາລົງທຶນຢູ່ນີ້ ສ່ວນຫຼາຍຈະເປັນກຸ່ມບໍລິສັດດອກງິ້ວຄຳເນາະ ເປັນຜູ້ສຳປະທານ 99 ປີເນາະ ທີ່ ເອີ້ນວ່າເຊັນສັນຍາຮັບເຊົ່າເນາະ ທີ່ຕອນນີ້ນະ ຈາກລັດຖະບານລາວເນາະ ແລ້ວກໍສາມາດຕໍ່ໄດ້ເນາະ ໃນອະນາຄົດເນາະ 99 ປີເນາະ. ຕອນນີ້ຜ່ານໄປປະມານ 14-15 ປີແລ້ວທຸກຄົນ ສ້າງຂຶ້ນມາ ໂອ້ໂຫ ສຸດຍອດເລີຍ ຖືວ່າໄວຂະໜາດເນາະ ການພັດທະນາ. ຄືຕອນນີ້ເຮົາຊິເດີນທາງໄປຍັງແຄມຂອງເນາະ ແລ້ວກໍໄປຊົມວິວຝັ່ງນັ້ນເນາະ ຝັ່ງອັນອຳເພີຊຽງແສນ ຈັງຫວັດຊຽງຮາຍເດີ. ຄືຢູ່ທີ່ເຂົາບໍ່ຢຸດສ້າງນະ ເຂົາສ້າງໄປເລື້ອຍໆເນາະ ສ້າງແບບວ່າບໍ່ມີວັນຢຸດເລີຍ. ຄືຖ້າເຮົາຊິທ່ຽວແບບເຕັມທີ່ແທ້ໆນີ້ ມັນຕ້ອງໃຊ້ເວລາຢ່າງໜ້ອຍກໍ 3 ມື້ເນາະ ເຖິງຈະທ່ຽວໝົດເນາະ. ເບິ່ງແບບວ່າໜ້ອຍໆຫຼາຍໆ ມັນຄ່ອນຂ້າງມີສະຖານທີ່ທ່ອງທ່ຽວຫຼາກຫຼາຍເລີຍ ຫຼາຍເນາະ. ບໍ່ຕ້ອງຢ້ານວ່າບໍ່ມີບ່ອນທ່ຽວຖ້າມາເນາະ ໂດຍສະເພາະແມ່ນພີ່ນ້ອງຄົນໄທ ລອງຂ້າມມາເບິ່ງເນາະ. ສ່ວນຫຼາຍແບບວ່າເຂດເສດຖະກິດພິເສດເຂດນີ້ເນາະ ຖ້າວ່າເປັນຝັ່ງໄທນີ້ ຈະໄດ້ຍິນແບບວ່າແງ່ລົບຫຼາຍເນາະ. ທີ່ຈິງມັນກໍບໍ່ໄດ້ມີຫຍັງເດ້. ທີ່ຈິງມັນກໍເປັນບ່ອນແບບວ່າເນາະ ເປັນເມືອງເມືອງໜຶ່ງນະ ເປັນເມືອງເມືອງໜຶ່ງເລີຍ. ໜ້າຢູ່ ໜ້າຢູ່. ບໍ່ໄດ້ມາດົນລະ ມາແຕ່ຊ່ວງ 4-5 ປີທີ່ແລ້ວເນາະ ຫາມາດຽວນີ້ ໂອ້ ພັດທະນາໄປໄກພີ່ນ້ອງເອີຍ. ແນະນຳ ແນະນຳເນາະ FC ທ່ານໃດຢາກທ່ຽວ ຢາກມາທ່ຽວເນາະ ຂ້າມມາທາງອັນ ມັນຈະມີດ່ານເດ້ ຂ້າມໂຂງມາ ມີດ່ານເດ້ ມີດ່ານຢູ່ອຳເພີຊຽງແສນເນາະ ຂ້າມມາໄດ້ເລີຍ ສຳລັບຄົນໄທເນາະ. ຫຼືວ່າຖ້າບໍ່ຢາກຂ້າມຢູ່ອຳເພີຊຽງແສນນີ້ ຂຶ້ນໄປທາງອັນຊຽງຂອງກໍໄດ້. ແຕ່ວ່າໂຕອັນຄິງໂຣມັນ ຫຼືວ່າເຂດເສດຖະກິດພິເສດສາມຫຼ່ຽມຄຳນີ້ ມັນຈະຢູ່ຕົງກັນຂ້າມກັບອຳເພີຊຽງແສນນະ ກໍເລີຍວ່າມັນຂ້າມມາສະບາຍສະບາຍ. ຮູ້ສຶກວ່າສ່ວນຫຼາຍຄົນງານເນາະ ຫຼືວ່າຄົນເຮັດວຽກຢູ່ນີ້ຈະເປັນຊາວພະມ້າຫຼາຍກວ່າ ເກືອບວ່າ 70 ເປີເຊັນ. ເຫັນ ຫຼືວ່າເຫັນຕາມຖະໜົນຕາມເສັ້ນທາງຈະເປັນຄົນພະມ້າຫຼາຍ. ໂອ້ ໂອເຄທຸກຄົນ ຕອນນີ້ເຮົາກໍຍ່າງມາຮອດອັນແຄມໂຂງແລ້ວເນາະ. ຝັ່ງນັ້ນ ຝັ່ງທີ່ເຫັນນີ້ຈະເປັນອຳເພີຊຽງແສນເດີ ຈັງຫວັດຊຽງລາຍ. ມີພຽງແມ່ນ້ຳໂຂງກັ້ນໄວ້ຊື່ໆນະ ທີ່ຈິງເນາະ ຄືຕິດໆກັນ. ໂອ້ ບັນຍາກາດຍາມແລງ. ກຽມຈັດຄອນເສີດ. ນີ້ຄືແຖວນີ້ກັບເຂົາກຳລັງກໍ່ສ້າງເດ້. ຕຶກນີ້ແລ້ວ ແລ້ວຕຶກນີ້ສ້າງຕໍ່ ສ້າງຕໍ່ເນາະ ເຂົາຈະສ້າງຄອນໂດ ອາພາດເມັນ ແມ່ນຫຍັງ ສ້າງແມ່ນຫຍັງ ຫຼາຍຢ່າງ ພີ່ນ້ອງເອີຍ. ໂອ້ ພໍດີມີຕະຫຼາດ ໄປເລາະເບິ່ງຕະຫຼາດກັນ. ຢູ່ພີ້ບໍ່ມີຕຳຫຼວດເດ້ ສ່ວນຫຼາຍຈະເປັນ ລປພ ນະ ລປພ. ເດ້ ຕອນນີ້ເຮົາກໍມາຮອດໜ້າແຄມໂຂງແລ້ວ. ຢ່າງທີ່ບອກໄປ ຝັ່ງນັ້ນຈະເປັນຝັ່ງໄທ ໃກ້ໆກັນເອງ. ບັນຍາກາດຍາມແລງ. ໂອ້ ດຽວຖ້າວ່າ FC ທ່ານໃດຢາກມາທ່ຽວເນາະ ມາຊ່ວງອັນ 26 27 28 ເດີ ເພາະວ່າຢູ່ນີ້ມັນຈະມີງານເນາະ ງານເທດສະການດອກງິ້ວບານ. ເຂົາຈັດຂຶ້ນເນາະ ທຸກປີ ທຸກປີ ທຸກວັນທີ 25 ຫາ 28 ຂອງທຸກໆປີເນາະ ເດືອນນີ້ເນາະ ເດືອນມົກກະລາ ສຸດໆໄປເລີຍພີ່ນ້ອງ. ເບິ່ງອັນຝັ່ງໄທເນາະ ເພາະວ່າມີ FC ເຮົາປະມານ 60% ເປັນພີ່ນ້ອງຝັ່ງໄທນະ ດຽວຊິໃຫ້ເບິ່ງເດີ. ນີ້ເຮົາມາໃກ້ນີ້ແລ້ວ ອຳເພີຊຽງແສນ.ນີ້ ຕອນນີ້ເຮົາຢູ່ທີ່ຕະຫຼາດນັດແຄມຂອງເດີ ຄົນຫຼາຍ ຄົນຫຼາຍຂະໜາດ ເປັນເມືອງແຫ່ງແສງສີ ຜູ້ໃດຫຼົງແສງສີແລ້ວກະບໍ່ລອດ ຄັນຜູ້ໃດບໍ່ຫຼົງແລ້ວກະລອດເດີ ພີ່ໆເດີ. ນີ້ ທີ່ໃສ່ກະໂປງນີ້ເປັນຊາວພະມ້າ ແລ້ວກໍເຮົາຈະຊົມວິວກາງຄືນເນາະ ຝັ່ງໄທເຫັນບໍ່ ໄຟແສງສີເຕັມຄືກັນ ຝັ່ງຊຽງແສນ ອຳເພີຊຽງແສນ. ທຸກຄົນ ຕອນນີ້ຄືເວລາ 3 ໂມງເຄິ່ງແລ້ວ ຕີ 3 ເນາະ ເຮົາໄປທ່ຽວ ໄປທ່ຽວຍັງບໍ່ເຂົ້ານອນປານນີ້ນະ ບໍ່ຮູ້ວ່າມື້ອື່ນເຮົາຊິຕື່ນໄດ້ບໍ່. ມັນແບບວ່າມີບ່ອນໃຫ້ທ່ຽວ ມີບ່ອນແບບວ່າໃຫ້ກິນໃຫ້ຫຼິ້ນນະ ສະໜຸກໄດ້ເຕັມທີ່ເນາະຢູ່ນີ້ ເພາະວ່າມັນບໍ່ມີກາງຄືນ ບໍ່ມີກາງເວັນເລີຍນະ 24 ຊົ່ວໂມງເລີຍ. ນີ້ຄືເຂດເສດຖະກິດພິເສດສາມຫຼ່ຽມຄຳເດີ. ໜ້າຢູ່ ໜ້າຢູ່ ຖ້າວ່າມີເງິນມີຄຳໜ້ອຍໜຶ່ງແຮ່ງຢູ່ສະບາຍພີ່ ແບບວ່າມີພ້ອມທຸກຢ່າງນະ ອຳນວຍຄວາມສະດວກໃຫ້ແບບວ່າທຸກຢ່າງເລີຍ. ບັນຍາກາດຍາມກາງຄືນກໍປະມານນີ້ເດີ ມີໄຟແສງສີເນາະ ປະດັບປະດາຕາມຖະໜົນເສັ້ນທາງ ເນື່ອງຈາກວ່າ ດຽວວັນທີ 26 27 28 ຊິມີງານບຸນເນາະ ເທດສະການດອກງິ້ວບານຫັ້ນນະ ກໍເລີຍວ່າປະດັບປະດາໄປດ້ວຍຕົ້ນໄມ້ ດອກໄມ້ ແລ້ວກໍດອກໄຟແສງສີ. ໂອ້ໂຫ ອະລັງການງານສ້າງພີ່ນ້ອງເອີຍ. ນີ້ ຢ່າພາດ ຢ່າພາດເນາະ ຖ້າຜູ້ໃດບໍ່ເຄີຍມາ ຄັ້ງໜຶ່ງໃນຊີວິດຕ້ອງມາໃຫ້ໄດ້ເດີພີ່ນ້ອງເດີ ໂດຍສະເພາະແມ່ນພີ່ນ້ອງຄົນໄທເນາະ. ມັນບໍ່ໄດ້ໄກເດ້ ມັນຕິດກັບຝັ່ງໄທເລີຍໃດ໋ ຫ່າງກັນພຽງມີອັນແມ່ນ້ຳໂຂງກັ້ນເສີຍໆ. ຂ້າມແມ່ນ້ຳໂຂງມາ ຈາກອຳເພີຊຽງແສນມານີ້ກໍເຂົ້າສູ່ສາມຫຼ່ຽມຄຳແລ້ວ. ນີ້ ຕົວນັ້ນຄືສັນຍະລັກຂອງເຂດເສດຖະກິດພິເສດສາມຫຼ່ຽມຄຳເນາະ ໂຮງແຮມດອກງິ້ວຄຳ. ຕອນນີ້ເຮົາຍັງບໍ່ເຂົ້ານອນເທື່ອ ເຮົາຍັງຊິໄປກິນອາຫານເດິກຢູ່. ເຮົາຊິໄປກິນຢູ່ຕຶກນັ້ນແຫຼະ ໂຮງແຮມຫ້າດາວເນາະ ຊິເຂົ້າໄປກິນຢູ່ຊັ້ນ 4 ເດີ. ຊັ້ນ 1 ຖ່າຍບໍ່ໄດ້ ເພາະວ່າມັນເປັນບ່ອນທີ່ເຂົາສ່ຽງໂຊກຫັ້ນນະ. ຜູ້ໃດມັກການສ່ຽງໂຊກກໍເຂົ້າໄປນະ. ເມື່ອກີ້ເຮົາກໍດຶງປູໆປາໆໜ້ອຍໜຶ່ງ ພໍເປັນພິທີ. ດຽວເຂົາຊິວ່າບໍ່ຮອດສາມຫຼ່ຽມຄຳ. ຢ່າງທີ່ບອກໄປທຸກຄົນ ເມືອງແຫ່ງນີ້ບໍ່ມີຍາມ ບໍ່ມີແບບວ່າກາງຄືນນະ 24 ຊົ່ວໂມງເລີຍ ມີຜູ້ຄົນຕະຫຼອດເນາະ. ມີບ່ອນທ່ຽວ ມີບ່ອນແບບວ່າໃຫ້ຫຼິ້ນໃຫ້ກິນນີ້ເຕັມທີ່ ເຕັມທີ່ເລີຍ. ບໍ່ຕ້ອງຫ່ວງເລື່ອງກິນ ບໍ່ຕ້ອງຫ່ວງເລື່ອງທ່ຽວ. ມີສະຖານທີ່ທ່ອງທ່ຽວຫຼາຍໆບ່ອນແຫຼະ. ດຽວມື້ອື່ນເຮົາຊິພາໄປເບິ່ງອີກ EP ໜຶ່ງເນາະ ກ່ຽວກັບສະຖານທີ່ທ່ອງທ່ຽວໃນເຂດນີ້ເນາະ. ບໍ່ຕ້ອງຢ້ານ ຄະແນນແຕ່ວ່າໃຫ້ມາໃຫ້ຮອດກ່ອນເນາະ. ບ່ອນທ່ຽວ ບ່ອນກິນ ບ່ອນຫຼິ້ນ ບໍ່ອຶດເລີຍ. ນີ້ຄືຕະຫຼາດກາງຄືນຊິງກວາງເນາະ. ຕາກ້ອງລອງຊູມເບິ່ງ. ຮູ້ສຶກວ່າແບບວ່າພັດທະນາໄປໄວອີ່ຫຼີເນາະ. ເຂົ້າມາເມື່ອຊ່ວງ 3-4 ປີທີ່ແລ້ວນະ ມາອີກຄັ້ງໜຶ່ງຕອນນີ້ເນາະ ປ່ຽນໄປໝົດແລ້ວ ຈົນບໍ່ຈື່ເສັ້ນທາງ. ໂອ້ ອະລັງການງານສ້າງພີ່ນ້ອງເອີຍເນາະ. ຄືຢູ່ນີ້ກະປະຕິເສດບໍ່ໄດ້ວ່າມັນແບບວ່າມັນມີເລື່ອງແບບວ່າອະບາຍຍະມຸກແດ່ເນາະ ແຕ່ວ່າເລື່ອງດີໆມັນມີຫຼາຍກວ່ານະ ບໍ່ວ່າໄດ້ຢູ່ໃສເນາະ. ເລື່ອງບໍ່ດີກໍມີຄືກັນ ແຕ່ວ່າເລື່ອງດີໆນີ້ ສົມມຸດວ່າເລື່ອງດີ 90 ເປີເຊັນ ເລື່ອງບໍ່ດີກໍ 10 ເປີເຊັນນະເນາະ. ກໍເລີຍວ່າປະຕິເສດບໍ່ໄດ້ ເພາະວ່າມັນມີຫຼາກຫຼາຍບໍລິສັດທີ່ເຂົ້າມາຫັ້ນນະ. ຢູ່ໃສກໍຄືກັນເນາະ ບໍ່ມີບ່ອນໃດທີ່ຈະດີໝົດນະ. ໂອເຄທຸກຄົນ ຕອນນີ້ເຮົາຊິເຂົ້າໄປຮັບປະທານອາຫານເດິກໆເນາະ. ຕອນນີ້ຕີ 3 ຕີ 4 ກວ່າໆແລ້ວ ເຮົາຊິເຂົ້າໄປກິນຢູ່ຊັ້ນ 4 ນີ້ ຊັ້ນທີ 4. ແຕ່ວ່າຊັ້ນ 1 ໃນໄທບໍ່ໄດ້ເດີ ຢ່າງທີ່ບອກໄປຫັ້ນແຫຼະ ມັນເປັນບ່ອນທີ່ສ່ຽງໂຊກຂອງແຂກນະ. ນີ້ເຫັນ ໂອ້ ໂຮງແຮມດາວດອກງິ້ວຄຳ Kapok Star Hotel. ທຸກຄົນ ຕອນນີ້ຮອດຊັ້ນ 4 ແລ້ວ. ຢູ່ພີ້ມັນແບບວ່າຫ້ອງສະຫຼັບຊັບຊ້ອນ ແລ້ວກໍບໍ່ຄ່ອຍຈື່ທາງເດີທຸກຄົນ. ອັນນີ້ຊັ້ນ 4 ເມື່ອກີ້ຊັ້ນ 1 ຊັ້ນ 2 ມັນຫຍັງກໍຖ່າຍບໍ່ໄດ້ ມີໝົດເນາະ. ນີ້ ເຂົ້າມາຫ້ອງອາຫານແປັບເລີຍ. ຄືກັບເຂົ້າຮອບດຶກເນາະ ບໍ່ມີຫຍັງຫຼາຍ. ປົກກະຕິນີ້ ໂອ້ ອາຫານເກືອບເປັນຮ້ອຍໆຢ່າງເນາະ ຕັກກິນເອງເລີຍນີ້. ຫຼູຫຼາ ຢູ່ຊັ້ນ 4 ນີ້. ອັນນີ້ທາງເຂດພິເສດເພິ່ນລ້ຽງໝົດເນາະ. ຕ້ອງຂອບໃຈທີ່ເຊີນເຮົາມານະ. ຫວັງວ່າປີຕໍ່ໆໄປກໍຊິໄດ້ມາອີກ. ພໍດີປົກກະຕິເຮົາບໍ່ມາກິນເນາະຕອນດຶກ ແຕ່ວ່າມື້ນີ້ໄປທ່ຽວນະ ທ່ຽວກັບມາຕີ 3 ຕີ 4 ແບບນີ້ຕ້ອງໄດ້ມາກິນ. ກິນເຝີເດີທຸກຄົນເດີ. ທີ່ພັກແລ້ວ ຊິນອນພັກຜ່ອນຈັກ 2-3 ຊົ່ວໂມງ ແລ້ວກໍຈຶ່ງອອກໄປທ່ຽວອີກຄັ້ງໜຶ່ງເນາະ. ໂອ້ ເມື່ອຍ ມື້ນີ້ວ່າໄປທ່ຽວໝົດມື້. ຕອນນີ້ 4 ໂມງ 4 ໂມງເຊົ້າແລ້ວ. ໂຫດ ໂຫດເກີນ. ດົນໆໄດ້ມາເນາະ. ໂອເຄ ໄວ້ເຈີກັນໃນຄລິບໜ້າເນາະ ເພາະວ່າຍັງມີພາລະກິດ ຍັງມີແບບວ່າຊິເຮັດຫຼາຍໆຢ່າງຢູ່ໃນນີ້ເນາະ ໄປທ່ອງທ່ຽວ ໄປຖ່າຍງານ ໄປຫຍັງຕ່າງໆນະ. ດຽວລໍຖ້າຕິດຕາມໃນຄລິບຕໍ່ໆໄປທຸກຄົນ. ສະບາຍດີ.